ສຳບາຍດີພໍ່ແມ່ພີ່ນ້ອງສູ່ຜູ້ຄົນທັງຝັ່ງໄທຝັ່ງລາວເດີພີ່ນ້ອງ. ສຳລັບຄລິບນີ້ບ່າວກ້ອງດີໃຈຫຼາຍພີ່ນ້ອງ ແລະຢາກນຳສະເໜີພໍ່ແມ່ພີ່ນ້ອງຄົນໄທຄົນລາວພີ່ນ້ອງເອີຍ. ບ້ານບ່າວກ້ອງຈະໄດ້ຖະໜົນລາດຢາງແລ້ວພີ່ນ້ອງ. ນີ້ຖືວ່າປີນີ້ໃກ້ຊິເສັດແລ້ວແຫຼະ ບ່າວກ້ອງວ່າເນາະ. ຄືວ່າໃນໄລຍະຕອນນີ້ເດືອນ 10 ພີ່ນ້ອງ ຄືວ່າຜູ້ຫຼັກຜູ້ໃຫຍ່ເຂົາເຈົ້າກຳລັງເລີ່ມຕົ້ນເນາະ ເກດຂ້າງຖະໜົນຫົນທາງເນາະ ຕຽມພ້ອມເນາະພີ່ນ້ອງເນາະ ຈະປັບສະພາບຖະໜົນ ແລ້ວກະໜ້າຊິແລ້ວໆປີນີ້ແຫຼະພີ່ນ້ອງ ປີນີ້ແນ່ນອນເນາະ. ດຽວບ່າວກ້ອງພາມາເບິ່ງພີ່ນ້ອງ ບ່າວກ້ອງດີອົກດີໃຈຫຼາຍ ແລ້ວກະຢາກນຳສະເໜີພໍ່ແມ່ພີ່ນ້ອງ ອັນທັງຄົນໄທຄົນລາວເຮົາ ບາງທີຢາກມາຫຼິ້ນມາທ່ຽວທາງບ້ານບ່າວກ້ອງເນາະ ທາງອັນເມືອງທ່າແຂກພີ່ນ້ອງເອີຍ ແຂວງຄຳມ່ວນນີ້ແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງ ເສັ້ນນີ້ອອກໄປອັນເສັ້ນຫຼັກໝາຍເລກທີ 13 ໃຕ້ພີ່ນ້ອງເອີຍ ນີ້ເນາະ. ດຽວບ່າວກ້ອງຊິພາໄປເບິ່ງເນາະ ອ້າຍໆນ້ອງໆເພິ່ນເຮັດທາງນັ້ນພີ່ນ້ອງເອີຍ ເປັນຖະໜົນຫົນທາງລາດຢາງ ດຽວເພິ່ນກຳລັງຊິປັບເນາະ ທາງນັ້ນຊິເຮັດຂົວ ໜ້າຈະເປັນຂົວພີ່ນ້ອງ. ດຽວໄປເບິ່ງນຳກັນວ່າເພິ່ນເຮັດຈັ່ງໃດ ກະບວນການແນວໃດເນາະພີ່ນ້ອງເນາະ. ດຽວເບິ່ງ ຂໍອະນຸຍາດໄປເບິ່ງນຳເພິ່ນເນາະພີ່ນ້ອງເນາະ. ດີອົກດີໃຈຫຼາຍເດ້ພີ່ນ້ອງເອີຍ ເພາະວ່າເຮົາ ມັນໃກ້ບ້ານເຮົາບໍ່ແມ່ນຫຍັງ ແລ້ວເຮົາຊິໄດ້ເລີ່ມທ່ຽວງ່າຍໄປງ່າຍມາງ່າຍເນາະພີ່ນ້ອງເນາະ. ດີອົກດີໃຈ ແລ້ວຢາກນຳສະເໜີພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວເຮົານຳ ບາງທີຢາກ ພໍ່ແມ່ພີ່ນ້ອງທາງໄທເພິ່ນຢາກມາຫຼິ້ນມາທ່ຽວ ຢາກມາຫາພໍ່ແມ່ພີ່ນ້ອງທາງລາວເຮົາເນາະ ຢາກມາເບິ່ງວິຖີຊີວິດ ການເປັນຢູ່ຂອງລາວເຮົາໃນຕາມບ້ານນອກບ້ານນາ ການເປັນຢູ່ຕ່າງໆນານາ. ເອົາ ພີ່ນ້ອງໄປເບິ່ງທາງນັ້ນນຳກັນເນາະ. ເຫັນບໍ່ພີ່ນ້ອງ ຫົນທາງຄັກຢູ່ເດ້ເນາະ ຄັກໃດ໋ພີ່ນ້ອງເອີຍ. ດຽວບ່າວກ້ອງພາໄປເບິ່ງເດີພີ່ນ້ອງເດີ. ອ້າວ ອ້າຍນ້ອງເຮົາກຳລັງຊິຕຽມ ພີ່ນ້ອງ ເພິ່ນກຳລັງຕື່ນມາຕຽມຈັດຂອງນະພີ່ນ້ອງເນາະ. ອັນນີ້ເພິ່ນໜ້າຊິເຮັດຂົວພີ່ນ້ອງ. ໂອ້ ຄັກໆໆໆ ຊິໄດ້ທ່ຽວສະດວກສະບາຍແລ້ວພີ່ນ້ອງເອີຍ. ອ້າວ ອັນນີ້ຈະເປັນເຫຼັກເປັນຫຍັງເນາະ ທີ່ເຂົາເຈົ້າເຮັດເທຄານ ແມ່ນບໍ່ພີ່ນ້ອງເອີຍ? ມາທາງພີ້ກໍໄດ້ເດີ. ອັນນີ້ພີ່ນ້ອງ ໂອ້ ເພິ່ນເອົາດິນ ໜ້າຊິຈົກດິນທາງນີ້ອອກເນາະ. ດຽວຍ່າງໄປເລາະໄປເບິ່ງທາງລຸ່ມເນາະ. ໂອ້ ເພິ່ນເຮັດກະບວນການແນວໃດພີ່ນ້ອງເອີຍ? ອໍ ອັນນີ້ຈະເປັນຫ້ວຍພີ່ນ້ອງ ເປັນຫ້ວຍ ແຕ່ກ່ອນມັນເປັນຫ້ວຍທ່ຽວ ເຂົາເຈົ້າຈະໃສ່ທໍ່ ແຕ່ມື້ນີ້ເນາະ ເຂົາເຈົ້າຈະເຮັດເປັນຂົວພີ່ນ້ອງ ເຮັດເປັນຂົວປູນເລີຍເນາະ ເພາະວ່າຈະເປັນຫົນທາງດຳເລີຍເດ້ພີ່ນ້ອງເອີຍ. ເປັນຫົນທາງດຳແລ້ວ ມັນສະດວກສະບາຍແລ້ວບັດນີ້ເດ້ພີ່ນ້ອງ ທາງນະ ຕຽມພ້ອມ ຕຽມພ້ອມພີ່ນ້ອງເອີຍ ຊິໄດ້ທ່ຽວທາງດຳແລ້ວບັດນີ້ເນາະ. ກໍເຮັດໄດ້ແລ້ວພີ່ນ້ອງເອີຍ ຕອນນີ້ເນາະ. ເສັ້ນນີ້ຄືເສັ້ນສອດອອກຖະໜົນໝາຍເລກທີ 13 ໃຕ້ເນາະພີ່ນ້ອງເນາະ. ພີ່ນ້ອງເອີຍ ຄັກໆໆ. ໂອ້ ຕອນເຊົ້າເພິ່ນກະມາດູດນ້ຳອອກພີ່ນ້ອງ ດູດນ້ຳອອກ. ໂອ້ ນີ້ໃຊ້ເວລາດູດນ້ຳອອກກະດົນເນາະ ເພິ່ນເລີຍຕື່ນແຕ່ເດິກ ລຸກແຕ່ເຊົ້າເນາະພີ່ນ້ອງເນາະ ເພື່ອມາເຮັດ. ນີ້ແຫຼະພີ່ນ້ອງ ເພິ່ນກະຊິມາພາກັນ ນີ້ແຫຼະ ເທຄານເນາະ ເທຄານ ເອົາຄວາມແຂງແກ່ງບໍ ຄວາມແໜ້ນໜາເນາະ ແລ້ວກະເອົາດິນຖົມ ເອົາຫຍັງຖົມເນາະພີ່ນ້ອງ ຕາມກະບວນການເຂົາເຈົ້າ ຜູ້ເຂົາເຈົ້າອັນເຮັດເນາະ ເຮົາກໍບໍ່ຮູ້ເນາະ. ແຕ່ເຮົາມາພາພໍ່ແມ່ພີ່ນ້ອງມາເບິ່ງເນາະ ເຫັນຄວາມປ່ຽນແປງ ເຫັນຄວາມເຂົາເຈົ້າຊຸກຍູ້ເຮັດຖະໜົນຫົນທາງ ກໍດີໃຈພີ່ນ້ອງ ຫົນທາງໃກ້ບ້ານເຈົ້າຂອງເນາະ ແລ້ວກໍດີໃຈ ແລ້ວກໍຊິນຳສະເໜີພໍ່ແມ່ພີ່ນ້ອງທັງໄທທັງລາວເຮົາ ບາງທີຢາກມາຢ້ຽມຢາມຖາມຂ່າວພໍ່ແມ່ພີ່ນ້ອງທັງພີ້ແຫຼະ ທັງລາວເຮົາ ມັນກໍຊິໄປງ່າຍມາງ່າຍເດ້ພີ່ນ້ອງ. ເພິ່ນເອົາອັນນີ້ທໍ່ອອກເນາະ ເພິ່ນເອົາທໍ່ອອກ ແລ້ວເພິ່ນກະເຮັດເຄຍທາງໃຫ້ທາງທ່ຽວທາງພີ້ເນາະພີ່ນ້ອງເນາະ. ຖືວ່າທາງນີ້ກໍຍັງບໍ່ແມ່ນວ່າທາງຫຼັກເນາະພີ່ນ້ອງເນາະ ເພິ່ນເຮັດຂົວບໍ່ທັນແລ້ວເນາະ ເຮັດຂົວບໍ່ທັນແລ້ວ. ໂອ້ ທາງຜູ້ກໍມີພີ່ນ້ອງ ທາງຜູ້ ທາງຜູ້ເຂົາເຈົ້າກຳລັງເຮັດເດ້ພີ່ນ້ອງເອີຍ ກຳລັງເກດທາງເກດຫຍັງອອກ. ຄັກໆ ທາງນັ້ນເນາະພີ່ນ້ອງເນາະ. ໃກ້ແລ້ວແຫຼະ ປີນີ້ບໍ່ເຫຼືອເດີພີ່ນ້ອງເນາະ ປີນີ້ບໍ່ເຫຼືອແລ້ວແຫຼະເນາະ. ເດ ເຂົາເຈົ້າກໍມາຕຽມອັນຫີນ ຕຽມຊາຍໄວ້ແລ້ວພີ່ນ້ອງເອີຍ. ໂອ້ ຄັກໆໆ ປີນີ້ໜ້າແລ້ວ ບ່າວກ້ອງວ່າເນາະ ຖະໜົນລາດຢາງງາມໆ ໃຫ້ພໍ່ແມ່ພີ່ນ້ອງໄດ້ທ່ຽວນຳກັນເນາະ. ນີ້ຂໍອະນຸຍາດເພິ່ນເຂົ້າມາຖ່າຍເດີພີ່ນ້ອງ ບ່າວກ້ອງກໍໄດ້ ບໍ່ແມ່ນວ່າຊິມາມົວໆເດ້. ບໍ່ມີປານີ້ບໍ່ເນາະ ເດ້ພີ່ນ້ອງ ການເຮັດທຳງານຂອງເພິ່ນກະເນາະ ເພິ່ນກະຊິເທຄານລຸ່ມກ່ອນເນາະ ເພື່ອຄວາມແໜ້ນໜາ. ອັນນີ້ກໍຊິເປັນແນວໃສ່ນ້ຳເຂົາເຈົ້າ ອັນນີ້ເປັນມຸ້ງ ແລ້ວກໍຊິເທລົງເລີຍເນາະ. ເນາະ ຄັກໆໆ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຄວາມຈະເລີນ ຄວາມອັນນີ້ກຳລັງຊິເຂົ້າມາແຫຼະພີ່ນ້ອງ ເຮົາກໍເບິ່ງຊ່ອຍກັນ ນຳສະເໜີໃຫ້ພໍ່ແມ່ພີ່ນ້ອງເພິ່ນເຫັນເນາະ. ເອົາ ພີ່ນ້ອງເອີຍ ແລະ ຄວາມປ່ຽນແປງບ້ານເຮົາເມືອງເຮົາ ມັນກໍຊິຄ່ອຍປ່ຽນແປງໄປເລື້ອຍໆແຫຼະພີ່ນ້ອງເອີຍ. ບ່ອນພັກບ່ອນເຊົາຂອງອ້າຍນ້ອງເຮົາພີ່ນ້ອງ ທີ່ເພິ່ນມາເຮັດອັນຖະໜົນຫົນທາງເນາະພີ່ນ້ອງເນາະ. ບັນຍາກາດຕອນເຊົ້າພີ່ນ້ອງ ຕອນນີ້ບ່າວກ້ອງມາຖ່າຍເນາະ ຖືວ່າເຫຼັກຂອງເພິ່ນກະ ໂອ້ ໃຊ້ໃຫຍ່ຢູ່ພີ່ນ້ອງເອີຍເນາະ. ນີ້ ເພິ່ນຕຽມພ້ອມເດ້ພີ່ນ້ອງ ບໍ່ຮູ້ວ່າເພິ່ນເຂົ້າວຽກຈັກໂມງເນາະ ເພິ່ນກໍກິນເຂົ້າກິນນ້ຳຢູ່ພຸ້ນ. ໂອ້ ພີ່ນ້ອງເອີຍ ໂອ້ ພາກັນກິນເຂົ້າແຕ່ເດິກຂະໜາດໃດພີ່ນ້ອງ. ພີ່ນ້ອງ ເພິ່ນກະພັກຢູ່ຖຽງພໍ່ບ່າວກ້ອງຫັ້ນແຫຼະເນາະ ພີ່ນ້ອງເນາະ ພໍ່ເຖົ້າເນາະ. ໂອ້ ນີ້ພີ່ນ້ອງ ເພິ່ນກະຈົກດິນຫັ້ນຂຶ້ນເນາະ. ໂອ້ ໃກ້ແລ້ວແຫຼະເນາະ ປີນີ້ໜ້າຊິແລ້ວບໍ່ຈັກ. ຮອດປີນີ້ແລ້ວຄືຊິດີພີ່ນ້ອງ ໄດ້ທ່ຽວງ່າຍ ໄປງ່າຍມາງ່າຍພີ່ນ້ອງເອີຍ. ນີ້ແຫຼະເຂົາເຈົ້າເຮັດພີ່ນ້ອງເອີຍ ໜ້າໃກ້ແລ້ວແຫຼະເນາະ ປີນີ້ໜ້າແລ້ວແລ້ວແຫຼະພີ່ນ້ອງເອີຍ. ໂອ້ ນີ້ດິນເຂົາເຈົ້າຈົກຂຶ້ນມາພີ່ນ້ອງ ຈົກຂຶ້ນມາຈາກຫ້ວຍເນາະ ຈົກຂຶ້ນມາຈາກຫ້ວຍ. ໂອ້ ຄັກໆ ແລ້ວແລ້ວແຫຼະປີນີ້ ບ່າວກ້ອງວ່າ. ໂອ້ ແມ່ນຫຍັງກິນເຂົ້າເຊົ້າເນາະ ຄືແຕ່ງໄວແທ້ນີ້. ໂອ້ ຄັກອີ່ຫຼີເນາະ ບັນຍາກາດກໍດີເນາະນີ້. ມາເຮັດດົນແລ້ວບໍ່ນີ້? ຫາກໍໄດ້ປະມານ 10 ປາຍວັນນີ້. ໂອ້ ເນາະ ໂອ້ ຄືວ່າໄວແລ້ວ ເຂົາວ່າຊ່ຳນີ້. ນີ້ພີ່ນ້ອງເອີຍ ອ້າຍນ້ອງເພິ່ນກໍພັກເຊົາຢູ່ນີ້ພີ່ນ້ອງ ເພາະວ່າຕິດກັບແຄມງານເລີຍເນາະ ຕິດກັບງານເລີຍເນາະ. ໄມ້ແບບໄມ້ຫຍັງເນາະພີ່ນ້ອງເນາະ ເຫຼັກແບບເຫຼັກຫຍັງ ຄັກຂະໜາດເນາະ. ໂອ້ ເນາະ ພີ່ນ້ອງ ເພິ່ນກໍກິນແບບນີ້ ກິນງ່າຍໆ ແບບບ້ານເຮົາເລີຍເນາະ. ເພິ່ນພັກເພິ່ນເຊົາ ໂອ້ຍ ຢູ່ນີ້ມີໄຟຟ້າຄັກແລ້ວເນາະພີ່ນ້ອງ ມີໄຟຟ້າ ຕຽມໂຮງງານແລ້ວເພິ່ນວ່າ. ດຽວມາຖາມຜູ້ໃຫຍ່ເພິ່ນນະ. ໂອ້ ເຮັດເບິດເລີຍບໍ່ແຖວນີ້? ທີມງານດຽວເລີຍບໍ່? ທີມງານດຽວ. ຖາມ ຮອດຂົວເລີຍ. ໂອ້ ແລ້ວກໍຮອດອັນອີ່ຫຍັງ ປະໜາມເນາະ. ຕົວນີ້ບໍ່? ຕົວພຸ້ນແຫຼະ ຮອດແຕ່ບ້ານໃໝ່ບໍ່? ຕົວນີ້ກໍຮອດຫົວບ້ານນີ້ ຫົວບ້ານນີ້. ໂອ້ ທໍ່ຫຼ່ຽມນີ້ນະ. ຄົນລະທີມງານເນາະ. ແມ່ນວ່າຄົນລະບໍລິສັດເນາະ. ປີນີ້ເຂົາເຈົ້າເຮັດແລ້ວບໍ່ເນາະ ຫົນທາງດຳນີ້ເນາະ? ແລ້ວບໍ່ຈັກເນາະ ປີນີ້ເນາະ. ເຂົາເຮັດມັນແລ້ວແລ້ວເບິ່ງນະ. ເພາະວ່າເຂົາກໍເລັ່ງວຽກ. ເນາະ ນີ້ຕິດແຕ່ນຳຍາມຝົນນີ້ເນາະ ບາງ ນ້ຳ ຍາກນຳນ້ຳ. ຍາກນຳນ້ຳເນາະ. ໄດ້ດູດນ້ຳຕະຫຼອດ. ປີນີ້ກໍຝົນດີຊະດ້ວຍເນາະ. ເນາະ ນີ້ແຫຼະພີ່ນ້ອງເອີຍ ທາງຜູ້ເພິ່ນນຳພາພາເຮັດເນາະ. ນີ້ແຫຼະພີ່ນ້ອງເອີຍ ບ້ານເຮົາເນາະ ຄ່ອຍໆພັດທະນາໄປເລື້ອຍເນາະພໍ່ເນາະ. ຄ່ອຍຊຸກຍູ້ຊ່ອຍກັນເພິ່ນວ່າ ຫຼັກຜູ້ໃຫຍ່ເພິ່ນ. ອັນນີ້ມັນອອກໄປທາງໃດແນວ? ທາງນີ້ຊິໄປ ທາງນີ້ມັນຊິໄປ ເອົາເດີ ກິນເຂົ້າເດີ ບົວລະພາ ຄັນລະຫຼົບມາຊິໄປມະຫາໄຊ. ທາງນັ້ນໄປມະຫາໄຊ. ອອກທ່າແຂກ. ອອກທ່າແຂກ ໄປທາງພຸ້ນບົວລະພາ. ໄປຊື່ລະບົວລະພາ ລ້ຽວຂວາແລ້ວໄປໄຊບົວທອງ. ໄຊບົວທອງ. ທາງນີ້ເຮົາເຂົ້າໄປໝາຍເລກທີ 13 ເນາະ ທາງນີ້ເນາະ. 13 ອອກແກ້ງແປ. ວ່າຂ້ອຍມາເປັນເຂີຍ ມາເປັນເຂີຍທ່າແຂກນີ້. ຄົນສະຫວັນ ອັນໃດສະຫວັນ. ໂອ້ ນະ ພີ່ນ້ອງເນາະ. ເພາະວ່າໄປໄດ້ທຸກທາງ. ແລ້ວມັນຊິເປັນຫົນທາງຫຼັກເດ້ພໍ່ ຕອນນີ້ແມ່ນບໍ່? ຫົນທາງຍຸດທະສາດຂອງເຂົາ. ເຂົ້າໃຈ ເອົາເລີຍ ເອົາເລີຍ. ມັນເປັນຫົນທາງຍຸດທະສາດ ໃຊ້ທາງເລກທີ 23 ຂຶ້ນວິລະ. ກໍຊິເລີ່ມທ່ຽວງ່າຍໄປງ່າຍເນາະພໍ່ເນາະ. ບັດນີ້ໄປທາງມະຫາໄຊກໍອອກມະຫາໄຊໄປພຸ້ນແຫຼະ ຫາທ່າແຂກ. ອອກໄປເລກ 13. ຄັນໄປຮອດມະຫາໄຊລ້ຽວຂວາກໍຂຶ້ນນາກາຍ. ຍົມມະລາດ ນາກາຍ. ໄປຮອດຍົມມະລາດແລ້ວ ຄັນລ້ຽວຂວາກໍແມ່ນເຂົ້າແຖວລັງຄັງ ຊາຍແດນຫວຽດ. ອັນ ເອົາ ມັນ ຖ້າມັນແລ້ວເນາະ ມັນຊິເປັນເສັ້ນການຄ້າເລີຍເດ້ຊັ້ນນີ້ເນາະ. ບ້ານເຮົາກໍຊິມີລາຍໄດ້ແຫຼະແຖວນີ້ເນາະ. ມີລາຍໄດ້ກະ ພວກຮ້ານຄ້າຮ້ານຂາຍກໍຊິມາກຂຶ້ນໄດ໋ນີ້ເນາະ ຫຼາຍຂຶ້ນ. ໂອ້ ແລ້ວໄວເນາະພໍ່ເນາະ. ໂອເຄ ພໍ່ຂອບໃຈຫຼາຍເດີ. ຂອບໃຈຫຼາຍໆ ພີ່ນ້ອງເອີຍ. ເພິ່ນ ເອົາເລີຍ ເອົາເລີຍ. ໂອ້ ຂອບໃຈຫຼາຍໆເດີ. ອ້າຍນ້ອງເພິ່ນ ອ້າຍນ້ອງເພິ່ນກຳລັງກິນເຂົ້າກິນນ້ຳເນາະ ພີ່ນ້ອງເນາະ ຊ່ວງເຊົ້າເນາະ. ເຮົາມາເບິ່ງ ໂອ້ ການປ່ຽນແປງເນາະ ການປ່ຽນແປງ ພີ່ນ້ອງເອີຍ. ເພິ່ນເຮັດຖະໜົນຫົນທາງບ້ານເຮົາ ເພາະວ່າກະມຸ່ງສູ່ຄວາມຈະເລີນ ພີ່ນ້ອງ ມຸ່ງສູ່ການຄ້າການຂາຍໃຫ້ດີຂຶ້ນເນາະ ພີ່ນ້ອງເນາະ. ການພັດທະນາບ້ານເມືອງເຮົາເນາະ. ນີ້ແຫຼະພີ່ນ້ອງ ໃກ້ໆແລ້ວພີ່ນ້ອງ ໃກ້ແລ້ວແລ້ວເນາະ. ຖືວ່າເພິ່ນເທຄານເທຫຍັງກະ ເພິ່ນຮັບຄົນລະບໍລິສັດເນາະ. ຖ້າວ່າທາງໄປທາງມາກໍໄດ້ພີ່ນ້ອງເນາະ. ກະເສັ້ນຂອງເພິ່ນກະຊິຮັບປະມານຫຼາຍກິໂລຢູ່ນະພີ່ນ້ອງ ກະຊິປະມານປູ້ນແຫຼະໄປທາງພຸ້ນ. ເພາະວ່າມື້ນີ້ບ່າວກ້ອງຊິເຂົ້າໄປເຊໂນຢູ່ພີ່ນ້ອງ ເຂົ້າໄປເຊໂນເດ້. ດຽວຊິພາໄປເບິ່ງ ເສັ້ນນີ້ເປັນເສັ້ນອອກໄປເສັ້ນໝາຍເລກ ອັນຖະໜົນໝາຍເລກທີ 13 ໃຕ້ເນາະ ຫຼັກເລີຍເນາະພີ່ນ້ອງເນາະ. ຖ້າໄປລົງລຸ່ມກໍຈະເປັນພາກໃຕ້ເນາະ ເປັນທາງປາກເຊເນາະ. ຄືວ່າພໍ່ເພິ່ນແນະນຳມາເນາະພີ່ນ້ອງເນາະ ຄືວ່າໄປເສັ້ນນີ້ມັນກໍຊິຍ້ອນແສງຈັກໜ້ອຍເນາະພີ່ນ້ອງເນາະ. ໄປເສັ້ນນີ້ກໍຊິເປັນທາງອັນມະຫາໄຊ ແລ້ວກໍໄປຕົງກໍເປັນບົວລະພາ. ຖ້າລົງມາພີ້ກໍເປັນເມືອງໄຊບົວທອງ ວິລະບູລີເນາະ ເພິ່ນວ່າເນາະ ລົງໄປທາງພີ້. ນີ້ແຫຼະພີ່ນ້ອງເອີຍ ຈະເປັນປະມານນີ້ເນາະ. ອ້າຍນ້ອງເພິ່ນກຳລັງກິນເຂົ້າກິນນ້ຳເນາະ. ເອົາ ພີ່ນ້ອງເອີຍ ດີໃຈຫຼາຍເນາະ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊຸກຍູ້ເຮັດຖະໜົນຫົນທາງ ເພື່ອໃຫ້ທ່ຽວສະດວກສະບາຍ ແລະກະຕ້ອນຮັບນັກທ່ອງທ່ຽວໄທລາວເຮົາພີ່ນ້ອງ ແລະກະຕ່າງປະເທດ ເພື່ອເພິ່ນຊິສັນຈອນມາຫຼິ້ນມາທ່ຽວ ຢາກມາເບິ່ງບັນຍາກາດ ວິຖີຊີວິດບ້ານເຮົາເນາະ ການເປັນຢູ່ນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ນີ້ເພິ່ນຈະເຮັດເປັນທາງເວັ້ນໃຫ້ເນາະ ເພິ່ນຈະເຮັດເປັນທາງເວັ້ນໃຫ້. ເພິ່ນເຮັດເປັນທາງເວັ້ນໃຫ້ ໂອ້ ກໍດີເດ້ພີ່ນ້ອງເອີຍ. ເພິ່ນເຮັດເປັນທາງເວັ້ນໃຫ້ ນີ້ແຫຼະ. ເຮົາກໍດີໃຈເດ້ ໄດ້ມາເຫັນເນາະ ອັນນີ້ວິຖີຊີວິດເນາະ. ເພິ່ນກໍເບິ່ງໄຮ່ເບິ່ງນາແຫຼະພີ່ນ້ອງເອີຍ ນີ້ເນາະ. ໂອ້ ໄປງ່າຍມາງ່າຍແລ້ວເດ້ພີ່ນ້ອງ ບັດຕອນນີ້ເນາະ. ໄປທາງໃດ ໄປທາງໃດ? ໄປສວນ. ເອົາ ພີ່ນ້ອງເນາະ ດຽວບ່າວກ້ອງຊິຂໍອະນຸຍາດກັບກ່ອນເນາະ. ຂອບໃຈພີ່ນ້ອງຫຼາຍໆເນາະ ທີ່ໃຫ້ການຕິດຕາມຮັບຊົມເດີພີ່ນ້ອງເອີຍ.